ຫາກິນງ່າຍ ລອດຢູ່. ເອີ ທຸກຄົນ ຊິເຜົາກິນ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ກໍຈະຊິບໍ່ເປັນທາງການປານໃດ ເພາະວ່າເຮົາບໍ່ໄດ້ຕັ້ງໃຈມາເນາະ, ຄືເຮົາໄປໃສ່ກັບດັກ ໄປວາງກັບດັກ ຫຼືວ່າໄປໃສ່ຫ້ຽວເນາະ, ໄປໃສ່ຫ້ຽວໂຕເລັກອັນນັ້ນນະ ຈຳພວກໝູປ່າແມ່ນຫຍັງເນາະ. ແລ້ວກໍຝົນຕົກໃສ່ ແລ້ວກໍແບບເຮົາເອົາອັນລົດເຄື່ອງ ເອົາລົດຈັກມາເນາະ, ເອົາລົດຈັກ ຫຼືວ່າພາສາໄທກໍເອີ້ນວ່າມໍເຕີໄຊເນາະ, ເອົາມໍເຕີໄຊມາ ແລ້ວກໍມັນລົງດອຍເດ້, ລົງດອຍແລ້ວກໍຝົນຕົກ ແລ້ວກໍມັນລື່ນນະ, ບໍ່ສາມາດກັບໄດ້ ກໍເລີຍວ່າຕ້ອງໄດ້ນອນປ່າທຸກຄົນ. ອັນນີ້ຂອງຈິງ ຂອງຈິງ. ຕອນນີ້ກໍ່ໄຟເນາະ, ຝົນຕົກແຮງພີ່ນ້ອງເອີຍ ລຳບາກ ກັບບໍ່ໄດ້. ດຽວຖ້າມື້ອື່ນແດດອອກໜ້ອຍໜຶ່ງແລ້ວຈຶ່ງກັບເນາະ. ເຮົາຊິໂລະປ່າໄປພ້ອມເລີຍມື້ນີ້ນະ. ອັນນີ້ຂອງຈິງເດີ ຂອງຈິງ. ບັນຫາຄືເຮົາບໍ່ມີເຂົ້າ, ຫໍ່ເຂົ້າມາຫໍ່ດຽວກໍໝົດພີ່ນ້ອງ. ຕອນນີ້ຕູບເປັນຫຍັງກໍແລ້ວແລ້ວ. ທີ່ຈິງວ່າ ຄືເຮົາບໍ່ໄດ້ເອົາກ້ອງມາເນາະ, ຕ້ອງບອກວ່າບໍ່ໄດ້ເອົາກ້ອງມາ. ອັນນີ້ແມ່ນກ້ອງໂທລະສັບເດີທຸກຄົນ, ບໍ່ຮູ້ວ່າພາບ ຫຼືວ່າສຽງມັນຈະເປັນຈັ່ງໃດເນາະທຸກຄົນ. ລຳບາກໜ້ອຍໜຶ່ງ, ຖ່າຍຄລິບແບບບັງເອີນສຸດ. ຕອນນີ້ກໍ່ໄຟແລ້ວກໍເຮົາຊິຫາຈົກປູຈົກປາແມ່ນຫຍັງ, ເພາະວ່າເຮົານອນໃກ້ອັນລຳທານ ຫຼືວ່ານ້ຳຫ້ວຍນີ້ເນາະ, ໃກ້ໆ. ຝົນຕົກແລ້ວກໍມັນກໍ່ໄຟຄ່ອນຂ້າງຍາກເລີຍທີດຽວ, ແຕ່ວ່າໂຊກດີເຮົາເອົາອັນຢາງນາຍມາໃສ່ຖົງໄວ້. ເຮົາມາແຕ່ຕອນເຊົ້າໆເນາະ, ໄປວາງກັບດັກເຕັມພູເລີຍເນາະ, ເປັນຈຸດເປັນຈຸດ ດັກໝູປ່າ. ດຽວອີກປະມານ 2-3 ມື້ແລ້ວເຈີກັນ ໄປເບິ່ງ. ໂອເຄທຸກຄົນ, ຕອນນີ້ເຮົາກໍກໍ່ໄຟເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປຄືເຮົາຊິເຮັດບັ້ງອັນນີ້ໄປຈັບປູຈັບປາຫຍັງຕາມນ້ຳຫ້ວຍນີ້ເນາະ. ທຸກຄົນ ຄືໂຊກດີໜ້ອຍໜຶ່ງ ຄືເຮົາມີອັນໝໍ້ ມີໄຟເນາະ, ເຮົາມີໝໍ້ໄຟເນາະ. ແລ້ວກໍຕູບຂອງເຮົາກໍປະມານນີ້ເນາະ, ຕາກ້ອງເບິ່ງງ່າຍໆ. ມານຳກັນສາມຄົນພີ່ນ້ອງ ສາມຄົນ, ມີຕາກ້ອງ ແລ້ວກໍມີອັນນ້ອງຊາຍຜູ້ໜຶ່ງ AB ເນາະ. ນີ້ປະມານນີ້ເນາະ, ຊິນອນນຳພີ່ສາມຄົນ. ໂອເຄທຸກຄົນ, ຕອນນີ້ເຮົາຊິເຮັດບັ້ງໃສ່ປູກ່ອນ, ຈະໄປຈັບປູກັນ, ຈັບປູຈັບປາ, ຈັບປູຈັບປາກັນ. ຄືຊ່ວງນີ້ນະ ຄັນແບບຕ້ອງມີຢາອຸດຍຸງໄປນຳໄປປ່ານະ, ຄັນບໍ່ມີຢາອຸດຍຸງນີ້ ບໍ່ລອດແນ່ນອນທຸກຄົນ, ເປັນໄຂ້ປ່າຕາຍກ່ອນ. ນີ້ເນາະ ເຮົາອັນຈູດໄວ້ ຢາອຸດຍຸງເນາະ, ຂາດບໍ່ໄດ້ເລີຍ. ຄັນຂາດໂຕນີ້ ບໍ່ມີທາງລອດແນ່ນອນເນາະ, ຄືນໜຶ່ງບໍ່ລອດ. ໂອເຄທຸກຄົນ, ຕອນນີ້ເຮົາກໍກໍ່ໄຟເປັນທີ່ຮຽບຮ້ອຍແລ້ວເນາະ. ຂັ້ນຕອນຕໍ່ໄປກໍຄືເຮົາຈະໄປຫາປູໜ້ອຍໜຶ່ງກ່ອນ, ແລ້ວກໍບັນຫາ ຫຼືວ່າອຸປະສັກທີ່ເຮົາພົບກໍຄືລືມເອົາໄຟສາຍມາ, ບໍ່ມີໄຟສາຍເນາະ. ໄດ້ໃຊ້ອັນນີ້ໂຄມໄຟ ແຟລຊຈາກໂທລະສັບເອົາເນາະ. ໂອເຄ ເຮົາຊິລອງຊິໄປຊອກຈັບປູຈັບປາແມ່ນຫຍັງຢູ່ຫ້ວຍເນາະ. ດຽວກໍ່ໄຟໃຫ້ອ້າຍໜ້ອຍໜຶ່ງເດີ. ໂອເຄ ເຮົາມີມານຳກັນສາມຄົນ. ຝົນຍັງຝອຍໆຢູ່ພີ່ນ້ອງ. ໂອ້ ລຳບາກ. ແງ່ທຸກຄົນ ປູ ຫາກິນງ່າຍ ລອດຢູ່. ນ້ຳ ຄືຖ້າບໍ່ມີໄຟສາຍແລ້ວກໍຄ່ອນຂ້າງລຳບາກ ເພາະວ່າຄວາມແຟກຈາກໂທລະສັບກໍມັນໄປບໍ່ໄກເນາະ ຕ້ອງໃຊ້ຄວາມພະຍາຍາມເລີຍທີດຽວ. ມາ ມາ ມາທຸກຄົນ. ຕອນນີ້ກໍຍັງຝົນຢູ່. ໄປ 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 ໄປ. ປາທຸກຄົນ ປານ້ອຍ. ນຳມາ ນຳມາ. ປາ ປາ. ມີປາແຕ່ວ່າຈັບບໍ່ໄດ້ ປານ້ອຍ ປານ້ອຍ ປະມານເລີຍ. ໂອເຄທຸກຄົນ ຕອນນີ້ເຮົາກໍຊິກັບແລ້ວ ເຮົາກໍໄດ້ພໍ ນີ້ ຫຼາຍໂຕພໍເຕີບເນາະ. ດຽວເຮົາຊິເກັບໃບຕອງກ່ອນ. ໂອເຄທຸກຄົນ ຕອນນີ້ເຮົາໄດ້ປູພໍສົມຄວນເນາະ ນີ້ເຮົາຊິໄປເຮັດກິນ. ຕອນນີ້ກັບໄປຕູບນ້ອຍຂອງເຮົາ ໂອ້ ລຳບາກ ຝົນຕົກ ຝົນຕົກ. ມາທຸກຄົນ. ທຸກຄົນ ຕອນນີ້ເຮົາກໍກັບມາເຖິງຕູບ ຫຼືວ່າຖຽງນ້ອຍຂອງເຮົາແລ້ວ. ຂັ້ນຕອນຕໍ່ໄປກໍຄືເຮົາຊິໄປເຜົາປູກິນ ເຜົາປູກິນແລ້ວກໍຈະນອນເລີຍ ເພາະວ່າຝົນຕົກແລ້ວກໍລຳບາກນິດໜຶ່ງ ບໍ່ມີແມ່ນຫຍັງເລີຍ ບໍ່ມີເຂົ້າ ຫິວເຂົ້າແຮງ ອັນນີ້ຄວາມຈິງເລີຍ. ໂອ້ ໄດ້ຫຼາຍບໍ່? ໜ້ອຍໜຶ່ງ ນີ້ ຫຼາຍໂຕຢູ່ ເຮົາຊິເຜົາກິນນະ. ໂອເຄທຸກຄົນ ຕອນນີ້ເຮົາຊິເຜົາປູ ເຜົາປູກິນກ່ອນ. ຈີ່ ເຜົາ ເຜົາ ເຜົາອະ ຈີ່ກັບເຜົາອັນດຽວກັນນັ້ນແຫຼະ ຄົນລະພາສາກັນ. ປາໂຕໜຶ່ງຫາຍທັງເດີ. ນີ້ທຸກຄົນ ເຮົາຊິເຜົາກິນ. ເຜົາແບບນີ້ເລີຍ. ໄດ້ກິນບໍ່ນີ້ ຟືນ? ໂຕ. ຕົວນັ້ນປາກັບມາໄປເລີຍ ຕົວນັ້ນປາຈະຂອງຄືນໃຫ້ຄລິບ ເພາະວ່າເຮົາໄປພຸ້ນບໍ່ມີຄລິບລົງ. ທຸກຄົນ ຕອນນີ້ປູເຮົາກໍສຸກເປັນທີ່ຮຽບຮ້ອຍເນາະ ເຮົາມີປານ້ອຍໂຕໜຶ່ງ ນີ້ ແລ້ວກໍປູ ກິນເຂົ້າ ກິນເຂົ້າກັນ ບໍ່ມີເຂົ້າ. ໂອ້ຍ ສຸດຍອດ ຫິວແຮງ ຝົນຕົກ. ນີ້ ເອົາ ປະມານນີ້ທຸກຄົນ ມີເກືອຢູ່. ກິນງ່າຍໆ ຄືນດຽວ ດຽວມື້ຕອນເຊົ້າກໍກັບແລ້ວ. ຈະເດີນມາໃຫ້ຊະ ຢ່າຕິລະ ກິນສຸດ ຫິວເຂົ້າແຮງ ກິນສຸດ. ຄວາມລຳບາກຄືໄຟສາຍກໍບໍ່ມີ ຄັນມີໄຟສາຍໄປຕາຍອີເຫັນມັນຍັງໄດ້ຢູ່. ຫາບໍ່ຄິດວ່າເຮົາຊິມານອນເນາະ ກໍເລີຍວ່າລຳບາກໜ້ອຍໜຶ່ງ. ນີ້ ມາຕາກ້ອງມາພີ້ເດີ ນີ້ນະ ປູເຮົາ. ໂອ້ ຖືກນິ້ວ ຖືກໄຟເຜົາ. ນີ້ທຸກຄົນ ນີ້ ໂອເຄ ທຸກຄົນ ເຮົາຊິກິນກັນ ຫິວແຮງ. ຂອງຈິງ ຂອງຈິງ. ກັບໝາກເຜັດດິບ ເມື່ອກີ້ເກັບໝາກເຜັດດິບຕາມໄຮ່ຊາວບ້ານເຂົາມາ. ເວລາຢູ່ປ່ານີ້ ອັນຊິຕາຍຍ້ອນອົດອາຫານນີ້ບໍ່ມີທາງຕາຍແນ່ນອນ ຈະຕາຍຍ້ອນຕໍ່ເມື່ອກະຢ້ານຍ້ອນສັດທີ່ມີພິດບໍ່ ຫຼືວ່າໄຂ້ຍຸງ ອັນດັບແລກເລີຍ ໄຂ້ຍຸງເນາະ ເພາະວ່າມີຍຸງຫຼາຍຢູ່ປ່ານະ. ສຸດຍອດ. ນີ້ ຕາກ້ອງມາພີ້ດູ ມັນ ເນື້ອມັນ. ໜ້າກິນເວີຍ. ສຸດຍອດ. ດຽວມື້ຕອນເຊົ້າ ຝົນເຊົາແລ້ວກໍເຮົາຈະອອກຈາກປ່ານີ້ໄປເນາະ. ແດກທັງຂີ້. ຕອນນີ້ເຮົາກໍກິນເຂົ້າອີ່ມເປັນທີ່ຮຽບຮ້ອຍ ຖືວ່າເຜັດເນາະ ເຮົາກັບໝາກເຜັດດິບໂພດ. ນີ້ແຫຼະທຸກຄົນ ເຂົ້າປ່ານີ້ມັນບໍ່ແນ່ນອນນະ ບໍ່ແນ່ນອນວ່າເຮົາຊິແມ່ນຫຍັງເນາະ. ຕອນນີ້ເຮົາຕ້ອງນອນ ນີ້ຕາກໄວ້ກ່ອນ ດຽວມື້ອື່ນຕອນເຊົ້າຕ້ອງໄດ້ອັນນັ້ນ. ແລ້ວກໍເວລານອນຕ້ອງໃຕ້ອັນຢາອຸດຍຸງນອນທຸກຄົນ. ອັນຈຸເຂົາອັນນັ້ນນີ້ບໍ່ມີທາງລອດແນ່ນອນ ນອນຄືເຂົາເຮັດວິດີໂອແມ່ນຫຍັງເນາະ ຕ້ອງມີໂຕນີ້ເນາະ ຈຶ່ງລອດໄດ້. ນີ້ຫຼາຍຢູ່ທຸກຄົນ ອັນນີ້ຂອງຈິງ ຂອງຈິງ ໃຕ້ແລ້ວຈຶ່ງນອນໄດ້ເນາະ ເພາະວ່າໃຕ້ປ່າລະ. ໂອເຄທຸກຄົນ ເຮົາຊິນອນລະ ໜາວ ໜາວ ຍອມຮັບວ່າໜາວ ແຕ່ວ່າອົດທົນເອົາ ຝົນຕົກກັບບໍ່ໄດ້. ນີ້ທຸກຄົນ ຝົນນີ້ມັນບໍ່ອອກແນ່ນອນ ເພາະວ່າຂອງເຮົານີ້ຄວາມມາດຕະຖານເນາະ ມັນດີ. ໂອ້ຍ ລືມໝົດຊິບ. ໂອເຄທຸກຄົນ ສຳລັບຄລິບນີ້ກໍເຮົາຊິນອນລະເນາະ ດຽວມື້ອື່ນຕອນເຊົ້າເຮົາກໍຊິໄດ້ກັບແຕ່ເຊົ້າໆພຸ້ນແຫຼະ ຖ້າໃຫ້ຝົນເຊົາໜ້ອຍໜຶ່ງເນາະ. ຕອນນີ້ກໍຍັງຝົນຝອຍໆຢູ່. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວກໍຜູ້ໃດເຂົ້າມາໃໝ່ຢ່າລືມ ບໍ່ຕ້ອງເບິ່ງຟຣີເນາະ ກົດຕິດຕາມໃຫ້ແດ່ເນາະ ແລກກັນເນາະ. ແລ້ວເຈີກັນໃໝ່ໃນຄລິບໜ້າທຸກຄົນ ລາຕີສະຫວັດ. ລາຕີສະຫວັດ.